ທ່ານເຈົ້າແຂວງສະຫວັນນະເຂດ ໂອ້ລົມພະນັກງານການນຳເມືອງໄກສອນພົມວິຫານ. ໃນວັນທີ 17 ມິຖຸນາ ປີ 2015 ນີ້, ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງໄກສອນພົມວິຫານ, ທ່ານ ດຣ. ສຸພັນ ແກ້ວມີໄຊ ເລຂາບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ ໄດ້ໃຫ້ກຽດພົບປະໂອ້ລົມຄະນະພັກ, ຄະນະປົກຄອງເມືອງ, ໂດຍມີການນຳຂັ້ນເມືອງ, ພະນັກງານຫຼັກແຫຼ່ງຂອງເມືອງ. ໂອກາດດັ່ງກ່າວ, ທ່ານ ດຣ. ໂພໄຊ ໄຊຍະສອນ ເລຂາພັກເມືອງ, ເຈົ້າເມືອງໄກສອນພົມວິຫານ ໄດ້ຂຶ້ນກ່າວລາຍງານສະພາບການເຄື່ອນໄຫວການຈັດຕັ້ງປະຕິບັດວຽກງານຮອບດ້ານ ໃນໄລຍະ 6 ເດືອນທີ່ຜ່ານມາ, ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ. ຄະນະພັກກໍໄດ້ສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ຄັ້ງທີ 7 ຂອງອົງຄະນະພັກແຂວງ ແລະ ມະຕິ 7 ຂອງອົງຄະນະພັກເມືອງ, ການຊີ້ນຳນຳພາຂອງອົງຄະນະພັກເມືອງ ແລະ ການນຳແຕ່ລະຂັ້ນ ກໍໄດ້ເຮັດວຽກຕົນດ້ວຍຄວາມຮັບຜິດຊອບ ແລະ ຕື່ນຕົວທາງດ້ານການເມືອງສູງ, ເຊິ່ງມັນສະແດງອອກໂດຍໄດ້ມີແນວຄິດຫຼັກໝັ້ນທາງດ້ານການເມືອງສູງ, ມີເອກະພາບສູງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ ແລະ ແຈ້ງການຂໍ້ແນະນຳຕ່າງໆຂອງຂັ້ນເທິງ. ພ້ອມນັ້ນກໍໄດ້ຫັນເອົາແນວທາງນະໂຍບາຍຂອງພັກໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສຸກ, ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆຢ່າງທ່ວງທັນເວລາ, ຕັ້ງໜ້າຕ້ານກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູຢ່າງເປັນເຈົ້າການ, ເຊິ່ງເຮັດໃຫ້ເມືອງມີຄວາມສະຫງົບໂດຍພື້ນຖານ, ເຊິ່ງມັນສະແດງອອກທົ່ວເມືອງມີເກົ້າຄະນະພັກຮາກຖານ, ມີ 114 ໜ່ວຍພັກ, ເປີດກອງປະຊຸມໃຫຍ່ສຳເລັດ 10 ໜ່ວຍພັກ, ໜ່ວຍພັກບ້ານມີ 67 ໜ່ວຍພັກ, ໜ່ວຍພັກທີ່ໄດ້ຮັບນາມມະຍົດເປັນໜ່ວຍພັກແຂງຮູ້ນຳພາຮອບດ້ານມີ 60 ໜ່ວຍພັກ. ວຽກງານພັດທະນາຊົນນະບົດທົ່ວເມືອງສຳເລັດການກວດກາ ແລະ ປະເມີນຄວາມທຸກຍາກ. ໃນນັ້ນມີບ້ານພັດທະນາຄົບມາດຖານ 43 ບ້ານ, ມີຄອບຄົວພັດທະນາກວມເອົາ 96.73 ສ່ວນຮ້ອຍຂອງຄອບຄົວທົ່ວເມືອງ, ສ້າງບ້ານພັດທະນາໄດ້ 18 ບ້ານ, ເພີ່ມຂຶ້ນສາມບ້ານ, ສ້າງກອງທຶນພັດທະນາບ້ານໄດ້ 29 ບ້ານ, ເພີ່ມຂຶ້ນໜຶ່ງບ້ານ. ວຽກງານຂົງເຂດເສດຖະກິດ ແຜນງົບປະມານທັງໝົດ 41,314 ຕື້ກີບ, ປະຕິບັດໄດ້ 17,246 ຕື້ກີບ, ເທົ່າກັບ 41.75 ສ່ວນຮ້ອຍ. ໃນນັ້ນໄດ້ສະໜອງທຶນໃຫ້ບັນດາກຸ່ມການຜະລິດທາງດ້ານທະນາຄານນະໂຍບາຍໄດ້ສະໜອງສິນເຊື່ອໃຫ້ປະຊາຊົນໃນສາມບ້ານທົດລອງ, ເຊິ່ງມາຮອດປັດຈຸບັນໄດ້ປ່ອຍສິນເຊື່ອທັງໝົດ 4,261 ຕື້, ມີ 46 ກຸ່ມ, ມີ 268 ຄອບຄົວ. ໃນນັ້ນກຸ່ມປູກຝັງມີ 38 ກຸ່ມ, ກຸ່ມລ້ຽງສັດມີ 230 ຄອບຄົວ. ທົ່ວເມືອງມີທາງເບຕົງທັງໝົດຫົກເສັ້ນ, ມີຄວາມຍາວ 12.62 ກິໂລແມັດ, ທາງປູຢາງອາສຟານມີ 11 ເສັ້ນ, ມີຄວາມຍາວ 37.20 ແມັດ, ທາງປູຢາງມີ 71 ເສັ້ນ, ມີຄວາມຍາວ 185.27 ກິໂລແມັດ, ທາງດິນແດງມີ 12 ເສັ້ນ, ມີຄວາມຍາວ 120 ກິໂລແມັດ, ທາງທຳມະຊາດມີແປດເສັ້ນ, ມີຄວາມຍາວ 24.1 ກິໂລແມັດ. ວຽກງານການສຶກສາທົ່ວເມືອງສາມາດລົບລ້າງຄວາມບໍ່ຮູ້ໜັງສືໄດ້ 100 ສ່ວນຮ້ອຍ. ວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ເຄື່ອນໄຫວເກັບກຳຂ່າວຂະບວນການເຄື່ອນໄຫວຕ່າງໆພາຍໃນເມືອງ ເພື່ອຂຽນຂ່າວສົ່ງອອກອາກາດທາງວິທະຍຸ ແລະ ສະຖານີໂທລະພາບໄດ້ 146 ຂ່າວ, ລົງເຄື່ອນໄຫວເອົາຂ່າວຢູ່ພາຍໃນເມືອງ 26 ຄັ້ງ, ອອກທະບຽນ, ຕໍ່ທະບຽນໄດ້ 98 ຮ້ານ, ອອກອະນຸຍາດຮ້ານອາຫານກິນດື່ມໃນທົ່ວເມືອງໄດ້ທັງໝົດ 61 ຮ້ານ. ສ່ວນວ່າວຽກງານອື່ນໆກໍເຫັນວ່າມີບົດບາດກ້າວທ່ວງທັນພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດດັ່ງກ່າວ, ທ່ານເຈົ້າແຂວງສະຫວັນນະເຂດກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ເມືອງຍາດມາໄດ້, ແຕ່ຍັງມີບາງດ້ານທີ່ເມືອງຕ້ອງໄດ້ເອົາໃຈໃສ່ຕື່ມ, ເປັນຕົ້ນດ້ານເກັບລາຍຮັບເຂົ້າງົບປະມານໃຫ້ທ່ວງທັນກັບເວລາ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງເປັນວຽກໃຫ້ຄະນະນຳຂອງເມືອງເອົາໃຈໃສ່ ແລະ ຖືເອົາເປັນບັນຫາສຳຄັນໃນວຽກງານແນວຄິດການເມືອງໃຫ້ໜັກແໜ້ນ. ເນື່ອງຈາກໃນປັດຈຸບັນນີ້ ກຸ່ມຄົນທີ່ບໍ່ດີ ທີ່ຫວັງມ້າງເພທຳລາຍປະເທດຊາດ ແມ່ນໄດ້ນຳໃຊ້ທຸກຮູບແບບ ເພື່ອໃຫ້ບັນດາພະນັກງານຫຼັກແຫຼ່ງກຳໄດ້ທາດແທ້ຂອງບັນຫາ ແລະ ມີຄວາມເປັນເອກະພາບກັນກ່ຽວກັບບັນຫາຕ່າງໆ. ທ່ານເຈົ້າແຂວງສະຫວັນນະເຂດຍັງໄດ້ເນັ້ນໃຫ້ເມືອງກຽມພ້ອມ ເພື່ອກຽມເຂົ້າເປັນປະຊາຄົມເສດຖະກິດອາຊຽນໃນປີ 2015 ເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງບັນລຸຜົນສຳເລັດ, ເຮັດໃຫ້ດີຂຶ້ນເທື່ອລະກ້າວ ເພື່ອກ້າວເຂົ້າສູ່ສ້າງເມືອງໃຫ້ກາຍເປັນນະຄອນໃນທ້າຍປີ 2015 ນີ້.